ບາດນີ້ກໍມີບັກອຶອີກ ເຂົາເຈົ້າກອງຖິ້ມຈົນເນົ່ານຳພີ່ນ້ອງ. ຜູ້ ປອດສານເຄມີເດີພີ່ນ້ອງເດີ ປອດສານພິດ ປອດສານເຄມີ ບັກພິກນີ້ໄດ໋ ງາມເທົ່າໃດພີ່ນ້ອງ. ເອົາ ສະບາຍດີພີ່ນ້ອງ ມື້ນີ້ກະຊິມາເກັບໝາກເຜັດພີ່ນ້ອງເອີຍ ຢູ່ສວນຂອງແມ່ເຖົ້ານັ້ນແຫຼະພີ່ນ້ອງ ຢູ່ທາງຟາກເຊເບື້ອງນັ້ນນະພີ່ນ້ອງ. ໝາກເຜັດກະບໍ່ຮູ້ວ່າມັນຊິງາມຫຼືວ່າຫຼາຍຫຼືບໍ່ພີ່ນ້ອງ ກະຕິດຕາມໄປນຳກັນ ໄປເບິ່ງນຳກັນພີ່ນ້ອງ. ໄປກັບຫຼານນ້ອຍສາມຄົນພີ່ນ້ອງ ປູກໝາກເຜັດ ແມ່ເຖົ້າປູກໄວ້ກະຢູ່ຟາກເຊເບື້ອງນັ້ນນະພີ່ນ້ອງ ຟາກ ກໍຈະປູກບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ຝຸ່ນດອກພີ່ນ້ອງເອີຍ ເພາະວ່າມັນເປັນດິນ ດິນງາມພີ່ນ້ອງເອີຍ ເຂດນີ້ ມາເຫັນສາຍນ້ຳ ມາເຫັນທຳມະຊາດແຫຼະ ສະອອນພີ່ນ້ອງ ສະອອນຄວາມອຸດົມສົມບູນຂອງພູຜາປ່າໄມ້ ຂອງຊັບພະຍາກອນທຳມະຊາດ. ໄຮ່ໂຕນີ້ນະພີ່ນ້ອງ ບ່ອນທີ່ວ່າແມ່ເຖົ້າບ່າວສົມບູນມາປູກເຜັດຢູ່ນີ້ກະ ອອກຈາກບ້ານມາກໍປະມານ 2 ຫຼັກພີ່ນ້ອງ 2 ກິໂລແມັດກວ່າໆນີ້ແຫຼະ ກໍຈະມາເຮັດໄຮ່ສວນຢູ່ເຂດນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍໃຫ້ພາຫຼານມາເກັບໝາກເຜັດ ກໍຣີວິວໃຫ້ພີ່ນ້ອງເບິ່ງໜ້ອຍໜຶ່ງພີ່ນ້ອງ ເບິ່ງສວນໝາກເຜັດ ເຜັດຢູ່ເທິງນີ້ແຫຼະພີ່ນ້ອງ. ເຂດນີ້ກໍຈະປູກ ມີແຕ່ເຄື່ອງປູກກໍຈະໝົດພີ່ນ້ອງເອີຍ. ນີ້ ອັນນີ້ຄືມັນແກວນີ້ ປູກຖິ້ມຊື່ໆໄດ໋ພີ່ນ້ອງເອີຍ ປູກປະໄວ້ຕາມດິນຊາຍແບບນີ້ນີ້ ແຕ່ວ່າງາມໆນະພີ່ນ້ອງ. ຫຍ້າເຂົາເຈົ້າກໍບໍ່ໄດ້ເສຍດອກ ປູກຖິ້ມ ປູກປົນກັບຫຍ້າ. ແຕ່ວ່າໃບມັນນີ້ຂຽວງາມອີ່ຫຼີພີ່ນ້ອງ ໃບມັນແກວ. ເຂດນີ້ນະປູກອີ່ຫຍັງກໍງາມພີ່ນ້ອງເອີຍ. ສັງເກດເບິ່ງເຄື່ອງປູກເຂົາ ປູກຖິ້ມປູກປະ ນີ້ໝາກເຂືອໝາກພິກນີ້ ພັນປໍໝາກອຶພີ່ນ້ອງ. ພີ່ນ້ອງສັງເກດໝາກອຶນີ້ ກໍຈະປູກແຖວນີ້ໄດ໋ນີ້ ບໍລິເວນນີ້ແຫຼະ ປູກຖິ້ມປະໄວ້ນີ້. ໝາກອຶນີ້ແມ່ນເຫຼືອກິນເລີຍພີ່ນ້ອງເອີຍ. ເຂົາເຈົ້າເກັບກອງໄວ້ຊື່ໆ ເຂົາເຈົ້າເສຍດາຍມັນ ມັນບໍ່ມີບ່ອນຂາຍພີ່ນ້ອງ. ຢູ່ໃນເຮືອນໃນບ້ານກະ ເຂົາເຈົ້າເອົາເມືອເຕັມລົດໄຖ ໂຕນີ້ເຂົາເຈົ້າປິດກອງໄວ້. ບາງເທື່ອມີຍາດຕິພີ່ນ້ອງມາຂໍ ເຂົາເຈົ້າກໍໃຫ້ ແຕ່ວ່າຄັນບໍ່ມີໃຜຂໍ ເຂົາເຈົ້າກໍຖິ້ມໄວ້ແບບນີ້ພີ່ນ້ອງເອີຍ. ບ່າວສົມບູນມາເຫັນກະເປັນຕາເສຍດາຍພີ່ນ້ອງ ແຕ່ວ່າບໍ່ມີບ່ອນຂາຍນະພີ່ນ້ອງ ຈັກເຮັດໃດ. ໝາກພິກກະດົກດົກພີ່ນ້ອງເອີຍ ດົກແບບທຳມະຊາດອີ່ຫຼີນີ້ ແດງຮຸ່ງຢູ່ໃນກົກນະ. ນີ້ວ່າເຂົາເຈົ້າປູກບໍ່ໄດ້ເອົາໃຈໃສ່ປານໃດເດ້ພີ່ນ້ອງເອີຍ ແຕ່ວ່າໝາກມັນນີ້ ໂອ້ ດົກອີ່ຫຼີ. ນີ້ນະເປັນສວນຂອງຊາວບ້ານເດີພີ່ນ້ອງເດີ ບໍ່ທັນຮອດສວນແມ່ເຖົ້າຂອງບ່າວສົມບູນ. ສວນແມ່ເຖົ້າຂອງບ່າວສົມບູນຈະໄປອີກພຸ້ນ ຈະມີປ່າເລົາທາງໜ້າພຸ້ນ. ບ່າວສົມບູນຈະພາພີ່ນ້ອງຍ່າງໄປຮອດສວນແມ່ເຖົ້າພຸ້ນລະ. ເຄື່ອງປູກເຂົາເຈົ້າຈະສະຫຼັບສັບປົນກັນພີ່ນ້ອງ ມີໝາກພິກ ໝາກເຂືອ ກະໂພດ ແລ້ວກະຢາສູບ ປູກປົນກັນເລີຍເດ້ພີ່ນ້ອງເອີຍ. ໂອ້ ທາງໄປສວນແມ່ເຖົ້າບ່າວສົມບູນນີ້ກໍຮົກອີ່ຫຼີພີ່ນ້ອງ ມີແຕ່ກົກເລົາ. ມາຮອດເຂດນີ້ ມີແຕ່ເຄື່ອງປູກກໍຈະລ້ວນນີ້ພີ່ນ້ອງ ໝາກພິກ ໝາກເຂືອ ນີ້ຕົ້ນໝາກເຂືອນີ້ງາມກົກມັນນີ້ ອັນນີ້ເກີດໃໝ່ພີ່ນ້ອງເອີຍ. ໂອ້ ກົກໝາກພິກ ສຸດຍອດເລີຍພີ່ນ້ອງ ເປັນປ່າຢູ່ ປູກບໍ່ໄດ້ໃສ່ຝຸ່ນເດ້ພີ່ນ້ອງເອີຍ. ມານີ້ກໍມີບັກອຶອີກ ເຂົາເຈົ້າກອງຖິ້ມຈົນເນົ່ານຳພີ່ນ້ອງ. ໂອ້ ໝາກອຶເນົ່າຖິ້ມ ບໍ່ມີໃຜກິນພີ່ນ້ອງ ເອົາເມືອກໍເອົາເມືອໃຫ້ໝູກິນ ບໍ່ມີບ່ອນຂາຍ ເຫຼືອກິນແຫຼະພີ່ນ້ອງ ພວກເຈົ້າປູກນະ. ເຂດນີ້ນະ ບ່າວສົມບູນສອນ ຂີ້ດິນເຂົາເຈົ້າງາມ ປູກຫຍັງກໍງາມໝົດພີ່ນ້ອງເອີຍ ງາມໝົດ ພືດພັນເຂົາເຈົ້າປູກ. ເບິ່ງສວນໝາກພິກນີ້ພີ່ນ້ອງ ໂອ້ ງາມອີ່ຫຼີ. ປູກ ພີ່ນ້ອງສັງເກດເບິ່ງດິນນີ້ນະ ດິນຂາວໆແບບນີ້ ແຕ່ວ່າ ປູກບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ຝຸ່ນ ແຕ່ວ່າໝາກຄືວ່າພິລຶກແທ້ພີ່ນ້ອງເອີຍ ໝາກຄືວ່າດົກແທ້ວ່າ. ມາບ່ອນນີ້ແຮງຫຼາຍພີ່ນ້ອງ ເຂົາເຈົ້າປູກປົນກັນ ໝາກພິກ ໝາກເຂືອ ໝາກກະໂພດ ຂຶ້ນທາງນັ້ນກໍຕີນພູພີ່ນ້ອງ. ໂຕພີ່ນ້ອງເຫັນນະ ປູກກ້ວຍ ກໍກ້ວຍປ່ານະພີ່ນ້ອງເອີຍ ມີແຕ່ກ້ວຍປ່າປູກເຕັມຢູ່. ຂໍໂທດພີ່ນ້ອງ ບໍ່ແມ່ນປູກເຕັມ ມີແຕ່ກ້ວຍປ່າເຕັມ ມັນເກີດເອງມັນພີ່ນ້ອງ. ໂອ້ ຍາມມັນເປັນໝາກລີງ ຫຼືວ່າໂຕຄົງນະພີ່ນ້ອງ ມັນລົງມາກິນໝາກກ້ວຍ ກ້ວຍປ່ານະ ທາງນັ້ນ ມັນລົງມາແຕ່ພູນີ້ແຫຼະພີ່ນ້ອງ. ພູໂຕນີ້ກໍສູງໆນີ້. ນີ້ແຫຼະພີ່ນ້ອງ ບ່າວຕະບູນສະອອນທຳມະຊາດ ແຕ່ວ່າຢູ່ເຂດນີ້ແຫຼະຕິດບໍ່ຢາກເມືອເລີຍ ຢູ່ກັບທຳມະຊາດ ກິນງ່າຍຢູ່ງ່າຍ ແບບບໍ່ແຂ່ງຂັນຫຍັງພີ່ນ້ອງ. ບ່າວຕະບູນຢູ່ໄດ້ແບບນີ້ ມັກພີ່ນ້ອງເອີຍ. ໜ້າຊິຮອດແລ້ວພີ່ນ້ອງ. ນີ້ກໍຄືສວນຂອງແມ່ເຖົ້າບ່າວຕະບູນພີ່ນ້ອງ. ໝາກກະໂພດນີ້ ປູກໃໝ່ໆໄດ້ນີ້ ປູກຫວ່າງແລ້ວປີໃໝ່ນີ້ພີ່ນ້ອງ ບໍ່ທັນເປັນໝາກ. ໝາກພິກນີ້ກະ ປາໂທ້ ງາມອີ່ຫຼີພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງໝາກມັນ ໝາກພິກນີ້ພີ່ນ້ອງ ເປັນໝາກພິກຂີ້ໜູ ໝາກພິກນ້ອຍໆນະ. ນີ້ພີ່ນ້ອງສັງເກດເບິ່ງ ໝາກພິກນ້ອຍ ພິກຂີ້ໜູ ໝາກພິກປອດສານເຄມີເດີພີ່ນ້ອງເດີ ປອດສານພິດ ປອດສານເຄມີນະ ໝາກພິກນີ້ເດ້. ງາມເທົ່າໃດພີ່ນ້ອງ. ໄດ້ຫຼາຍປານໃດລະ? ເຮົາຈະເກັບຂອງເຮົາເບິດບໍ່ນີ້? ອໍ ໂທ້ ພິລຶກເນາະ. ໃຊ້ກົກໝາກເຂືອຈ້ະ ຢູ່ແຖວໃດ? ຊິມາເກັບເອົາກົກໝາກເຂືອນີ້. ພິລຶກອີ່ຫຼີພີ່ນ້ອງເອີຍ ຫຼາຍອີ່ຫຼີ. ໄປເທິງໆ ໄດ້ຍິນແຕ່ສຽງສັດຮ້ອງພີ່ນ້ອງ ເປັນນົກ ຫຼືສຽງກະຮອກກະແຕຮ້ອງ ຮ້ອງສະໜັ່ນຫວັ່ນໄຫວເດ້ພີ່ນ້ອງເອີຍ. ເອົາ ຊິເກັບໝາກເຜັດກ່ອນພີ່ນ້ອງເອີຍ. ໝາກພິກທີ່ປອດສານເຄມີພີ່ນ້ອງເອີຍ ປອດສານເຄມີ ປອດຢາຂ້າຫຍ້າ ເກືອບບໍ່ໄດ້ໃສ່ຫຍັງເລີຍພີ່ນ້ອງ. ໝາກກະເຜັດຂະໜາດນັ້ນເວລາກິນ. ມັນກຳລັງເລີ່ມຊິສຸກພີ່ນ້ອງ ແຕ່ວ່າໝາກເຜັດອັນນີ້ໝາກບໍ່ໃຫຍ່ເດ້ພີ່ນ້ອງເອີຍ ໝາກນ້ອຍໆນີ້ ໝາກນ້ອຍໆ ໝາກບໍ່ໃຫຍ່. ມັນມີແນວພັນນ້ອຍ ແນວພັນໃຫຍ່ສະຫຼັບກັນພີ່ນ້ອງ ຕົວນ້ອຍແດ່ ຕົວໃຫຍ່ແດ່. ໝາກພິກນີ້ກໍບໍ່ມີຕະຫຼາດຮອງຮັບຄືກັນພີ່ນ້ອງ ປູກອາໄສຍາຍພີ່ນ້ອງ ເວລາພີ່ນ້ອງມາຢ້ຽມມາຢາມ ປິດໃຫ້ເຂົາເຈົ້າເອົາມາກິນ ບໍ່ມີບ່ອນຂາຍ. ຊ່ວງນີ້ກະຫວຽດບໍ່ໄດ້ເຂົ້າມາຊື້ ມັນຫວິດຍາມເຂົາເຈົ້າ ແຕ່ວ່າປູກມີແຕ່ປະມັນເນົ່າຖິ້ມຊື່ໆ ພີ່ນ້ອງເອີຍ. ເກັບຊ່ອຍກັນ. ໝາກມັນດົກໆເດ້ພີ່ນ້ອງ ກົກຈົນຢາກຫັກ ບໍ່ທຳມະດາເດີພີ່ນ້ອງເອີຍ. ງາມອີ່ຫຼີ. ຕົວນີ້ເປັນປະເພດໝາກປຸ້ມໆ ໝຸ່ນໆ ຕົວນີ້ ນີ້ໝາກບັກໃຫຍ່ນີ້ ແຕ່ວ່າໝາກສັ້ນ. ເອົ້າ ພີ່ນ້ອງ ມື້ນີ້ກໍມາຣີວິວສວນໝາກເຜັດໃຫ້ພີ່ນ້ອງໄດ້ເບິ່ງ ວ່າດິນດຳ ດິນເຂດນີ້ນະ ມັນງາມສ່ຳໃດ ຫຼືມີຝຸ່ນສ່ຳໃດ ເໝາະສຳລັບພີ່ນ້ອງທີ່ມັກທຳການກະເສດເດ້. ແຕ່ວ່າຕະຫຼາດຮອງຮັບຍັງບໍ່ທັນມີ. ສຳລັບຄລິບນີ້ກະຊິຝາກໄວ້ເທົ່ານີ້ພີ່ນ້ອງ ກະຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າ. ຂໍຂອບໃຈ.